ສະບາຍດີ, ມື້ນີ້ເປັນມື້ທີສີ່ທີ່ຂ້ອຍຈະອັດຄລິບລົງຕໍ່ເນື່ອງ. ແລ້ວມື້ນີ້ຂ້ອຍມີເລື່ອງຊິອອກມາເວົ້າ, ຂ້ອຍມີເລື່ອງໜຶ່ງຊິອອກມາເວົ້າ. ຄືທີ່ຈິງຫັ້ນຂ້ອຍຢາກຊິເວົ້າເລື່ອງນີ້ມາດົນແລ້ວນະ, ແຕ່ວ່າກະລອງຄິດໄປຄິດມາກະບໍ່ຢາກເວົ້າເດ້, ແຕ່ວ່າມັນອົດບໍ່ໄດ້ຫັ້ນນະ. ມື້ນີ້ກະຕ້ອງຂໍອອກມາເວົ້າເດ້ຈັກໜ້ອຍຫັ້ນນະ. ທີ່ຈິງຫັ້ນກະບໍ່ຢາກອອກມາເວົ້າດອກ, ດຽວຄົນອື່ນຈະຫາວ່າເຮົາເປັນຄົນເລື່ອງຫຼາຍຫັ້ນນະ. ແຕ່ມັນອົດບໍ່ໄດ້ອີ່ຫຼີຫັ້ນ ກະຂໍເວົ້າແດ່ຈັກໜ້ອຍ. ຄືຕອນທຳອິດຫັ້ນນະ, ຕອນທຳອິດທີ່ເຫັນກະບໍ່ຄິດວ່າຊິເວົ້າເດ້, ກະມັນຄືວ່າເຊີຍໆ, ແຕ່ວ່າພໍເບິ່ງດົນໄປກະທົນບໍ່ໄດ້ອີ່ຫຼີຫັ້ນນະ, ກະຂໍເວົ້າແດ່ຈັກໜ້ອຍ. ດຽວຈະເຂົ້າປະເດັນແລ້ວເດີ, ດຽວຈະຫາວ່າຂ້ອຍເປັນຄົນເວົ້າຫຼາຍຫັ້ນນະ. ຄືທີ່ຈິງຫັ້ນຂ້ອຍຢາກຊິອອກມາເວົ້າແບບຍາວໆນະ, ແຕ່ວ່າກໍບໍ່ຮູ້ວ່າຊິເວົ້າຍາວໄປເພື່ອຫຍັງ, ມັນເວົ້າໄປກໍບໍ່ໄດ້ມີຫຍັງດີຂຶ້ນມາຫັ້ນ. ຂໍເວົ້າສັ້ນໆໜ້ອຍໜຶ່ງ, ບໍ່ສົນວ່າໃຜຊິດ່າຫັ້ນນະ. ກໍຄືວ່າຂ້ອຍຂໍເວົ້າແບບງ່າຍໆສັ້ນໆເລີຍ, ກໍຄືຂ້ອຍຄິດວ່າຂ້ອຍບໍ່ເວົ້າດີກວ່າ. ໄປລະ, ບາຍບາຍ.